ເກີດອີ່ຫຍັງຂຶ້ນ? ທີມງານສີວິໄລ ຫຼືວ່າທີມງານນ້ອງທິດາລາວ ເກືອບໄປບໍ່ຮອດສະຫວັນນະເຂດ ເພາະວ່າເກີດສິ່ງນີ້ຂຶ້ນກັບການເດີນທາງ ເກືອບໄປແລ້ວທິດາລາວເອີຍ. ສະບາຍດີ FC ແຟນຄລັບທຸກໆທ່ານກະແລ້ວກັນ ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານຢາກຈະມານຳສະເໜີເນາະ ເຖິງການເຄື່ອນໄຫວ ການເດີນທາງຂອງພໍ່ພູສີວິໄລ ຂອງນ້ອງທິດາລາວ. ຫຼາຍຄົນກະຮູ້ຈັກກັນດີເນາະ ຄັນຜູ້ໃດຕິດຕາມການເຄື່ອນໄຫວຂອງນ້ອງທິດາລາວກະໄດ້ເນາະ. ກ່ອນຈະໄປລົງເລິກ ກະຕ້ອງຂໍທັກທາຍສະບາຍດີ FC ຂອງນ້ອງ ບໍ່ວ່າຈະຢູ່ທາງຝັ່ງໄທຝັ່ງລາວ ບໍ່ວ່າຈະຢູ່ທາງຕ່າງດົງຕ່າງແດນ ກະໃຫ້ຮັບຮູ້ນຳກັນ. ຄລິບນີ້ໜ້າຈະເປັນຄລິບສຸດທ້າຍກ່ອນນອນລະຕິ ທ່ານຜູ້ຊົມ FC ແຟນຄລັບເນາະ. ພົບພໍ້ກັນຄລິບນີ້ກະມີເລື່ອງເຕືອນໄພເດີທ່ານຜູ້ຊົມເດີ ກ່ອນຈະໄປຟັງເລື່ອງລາວຂອງນ້ອງທິດາລາວກະໄດ້ ເພາະວ່າໃນນະຄອນຫຼວງວຽງຈັນ ກົມອຸຕຸໄດ້ປະກາດຢ່າງຊັດເຈນແລ້ວ ຄ່ຳຄືນນີ້ລະມັດລະວັງກັນໃຫ້ດີ. ພາຍຸລູກເຫັບກັບພາຍຸລູກໃຫຍ່ ມັນກຳລັງເດີນທາງເຂົ້າມາ ມີສອງອຳເພີ ສອງເມືອງທີ່ຈະເຈີ ອັນເມືອງໜຶ່ງກໍໜ້າຈະເປັນເມືອງຫາດຊາຍຟອງເນາະ, ຫາດຊາຍຟອງນີ້ກໍກົງກັນຂ້າມກັບໜອງຄາຍ, ກົງກັນຂ້າມກັບອຳເພີອີ່ຫຍັງເກາະ ອຳເພີໂພນພິໄສ ໄລ່ໄປຮອດປາກງື່ມ. ຕັ້ງແຕ່ເມືອງປາກງື່ມມາຮອດ ເມືອງປາກງື່ມນີ້ກໍເປັນເມືອງນະຄອນຫຼວງວຽງຈັນໄດ໋ ໄລ່ມາຫາເມືອງຫາດຊາຍຟອງ ແລ້ວກໍຈະທະລຸມາຮອດແຖວໆບ້ານເຈບໍ່ລາວຢູ່ເມືອງໄຊທານີໜ້ອຍໜຶ່ງ ທ່ານຜູ້ຊົມ. ກໍໃຫ້ມັນມາແຕ່ປາຍມັນຊະ ບໍ່ຕ້ອງເອົາຕົ້ນມັນມານຳດອກ ທ່ານຜູ້ຊົມ. ບໍ່ຢາກເຈີພາຍຸນະ ເຫັນມາມອບແມບໆຫວ່າງກີ້ນີ້ ກ່ອນຈະແລ່ນເຂົ້າມາເຮັດຄລິບນີ້ກໍໄດ້ ທ່ານຜູ້ຊົມ. ພີ່ນ້ອງຢູ່ທາງໜອງຄອກໜອງຄາຍໃຫ້ລະມັດລະວັງໄວ້ເດີ ເປັນຕາເອົາໂຕະເອົາຕັ່ງໄປຢູ່ໃນເຮືອນກໍເອົາໄວ້ເດີ ບັດລູກເຫັບຕົກມາຫຼັງຄານີ້ເອົາບໍ່ຢູ່ ເພດານກໍທະລຸ ຢູ່ກ້ອງໂຕະກ້ອງຕັ່ງກ້ອງຕຽງ ພໍໄຄໜ້ອຍໜຶ່ງໄດ໋ ດຽວຫົວຊິແຕກ ທ່ານຜູ້ຊົມ. ຫຼາຍຄົນລະໄດ້ເປັນແບບຊັ້ນເນາະ. ກັບຄືນມາສູ່ຫົວຂໍ້ຫຼັກຂອງພວກເຮົາດີກວ່າ. ເດີນທາງອອກຈາກວຽງຈັນ ຂ້ອຍກໍຄິດວ່າຈະຮອດແລ້ວແຫຼະ ຮອດຄືນນັ້ນບໍ່ຮອດ ເສັ້ນທາງຢູ່ລາວນີ້ບໍ່ຮອດ ຕ້ອງໄດ້ໄປນອນຢູ່ແຖວປາກກະດິງ ໄປເຮັດລາບປູລາບປາຕອງ ກິນເຂົ້າຢູ່ເຮືອນພໍ່ເຖົ້າຂອງເຂີຍລາວ ບ່າວນິພົນ ຄຳຕາກ້າ ນ້ອງປິນ. ທິດາລາວກໍໄປຢືນຮ້ອງເພງໃຫ້ກັບບ່າວນິພົນຟັງ ແລ້ວກໍລູກຊາຍຂອງບ່າວນິພົນກໍຮ້ອງເພງມີແວວຕັ້ງແຕ່ນ້ອຍ ໃຫຍ່ຂຶ້ນມາອາຍຸລຸ້ນລາວຄາວດຽວກັບທິດາລາວ ເຜີໆພໍ່ພູສີວິໄລເອົາໄປປັ້ນກໍເປັນໄປໄດ້ ທ່ານຜູ້ຊົມເນາະ. ຫຼັງຈາກນັ້ນກິນເຂົ້າແລ້ວ ຂ້ອຍກໍຄິດວ່າເຂົາເຈົ້າຈະເດີນທາງອອກຈາກປາກກະດິງຕັ້ງແຕ່ເຊົ້າບໍ່ ເຂົາເຈົ້າຫາກໍເດີນທາງອອກຊ່ວງສາຍໆບ່າຍໆ ແລ້ວກໍມີແວະໆຫັ້ນແວະນີ້ ພັກຜ່ອນຢ່ອນໃຈກັນແບບບໍ່ຮີບດ່ວນບໍ່ຟ້າວຫັ້ນນະ. ແປັບດຽວ ຊ່ວງຄ່ອຍຄ່ຳຍາມແລງ ເຫັນທະລຸໄປຮອດເຮືອນພໍ່ເຖົ້າຂອງນ້ອງທິດາລາວພຸ້ນລະ. ເຫັນພໍ່ພູສີວິໄລພາທິດາລາວໄປສົ່ງໃຫ້ນອນກັບພໍ່ເຖົ້າແມ່ເຖົ້າເພິ່ນ ນອນນຳພໍ່ເຖົ້າແມ່ເຖົ້າອີກຈັກຄືນໜຶ່ງສາ ແລ້ວມື້ອື່ນຈຶ່ງຈະເດີນທາງແຕ່ເຊົ້າເຂົ້າສູ່ຝັ່ງໄທ. ແລ້ວກໍໜ້າຈະມານອນບໍ່ເກີນຄືນສອງຄືນນີ້ ພໍ່ພູສີວິໄລກໍຄົງຈະກຽມເຄື່ອງກຽມຂອງລະບໍ ທ່ານຜູ້ຊົມ ຄົງຈະກຽມເຄື່ອງກຽມຂອງມຸ່ງໜ້າເຂົ້າສູ່ກຸງເທບນັ້ນດອກຫວາ. ໂອ້ຍ ເວົ້າໄປເວົ້າມາພັດຜ່ານມາໃສ່ເລື່ອງນີ້ ການເດີນທາງແລ້ວກະສົງສານທິດາລາວຄືເກົ່າຫັ້ນແຫຼະທຸກຄົນເອີຍ. ສົງສານຄືເກົ່າ. ຄັນແມ່ນເຮົາກໍຮູ້ສຶກວ່າອາຍຈັກໜ້ອຍໜຶ່ງໄດ໋ ໄປເຮັດພາສະປອດໄວ້ ເພ້ອຝັນເອົາໄວ້ວ່າເຮົາຕ້ອງໄດ້ໄປທ່ຽວຫັ້ນ ເຮົາຕ້ອງເປັນແນວນີ້ FC ແຟນຄລັບຕ້ອງມາຫາເຮົາແນວນັ້ນ ການຂີ່ເຄື່ອງບິນໄປຕ່າງປະເທດຄັ້ງແລກ ໂອ້ຍ ກໍຄິດໄປຕ່າງໆນານາ ແຕ່ຜົນສຸດທ້າຍອອກມາແລ້ວວ່າບໍ່ໄດ້ ເຮົາກໍຢາກລະອາຍຢູ່ເດ້ ແຕ່ກໍບໍ່ເປັນຫຍັງ ດຽວມັນກໍຜ່ານໄປ ທ່ານຜູ້ຊົມ. ຄືພໍ່ພູສີວິໄລເວົ້າຫັ້ນລະ ພໍ່ພູສີວິໄລເວົ້າຫັ້ນແຫຼະ ບໍ່ໄດ້ຊຸດນີ້ມັນກໍຍັງມີຊຸດໜ້າ ອາຍຸນ້ອງຍັງນ້ອຍຢູ່ ບໍ່ເປັນຫຍັງ ກໍພາກັນສູ້ຕໍ່ໄປ. ຢາກໃຫ້ທຸກຄົນໄປຊົມຄລິບນີ້ ເກີດອີ່ຫຍັງຂຶ້ນລະຫວ່າງທາງ ລົດຢຸດກະທັນຫັນ ຕ້ອງໄດ້ຫາອູ່ສ້ອມລົດຝັ່ງລາວມາຊ່ວຍແກ້ໄຂ ລົດຈຶ່ງເດີນທາງໄດ້ຕໍ່. ໄປຊົມພ້ອມໆກັນເລີຍ. ເປັນສິ່ງທີ່ຂ້ອຍບໍ່ຢາກພໍ້ເລີຍພີ່ນ້ອງເອີຍ. ພີ້ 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 ເຂົ້າໃຈຢູ່ ເບິ່ງເບີມັນຢູ່. ໂອ້ ເບິ່ງເບີມັນ. ອໍ ຢູ່ຫັ້ນມັນຍາກເລີຍ. ເອີ ເອົາເບິ່ງ. ຕົກຫຼຸມປຶບພຸ້ນນະ. ບໍ່ ບໍ່ແມ່ນຫຼຸມ ບໍ່ແມ່ນຫຼຸມ. ດັງສູ້ເລີຍ. ເຫຼັກປູເລີຍ ທະລຸຢູ່. ເອີ ນີ້ແຫຼະ. ໂອ້ຍ ຜູ້ໃດມາເອົາວາງໄວ້ ປວດຄືແນ່ເລີຍ. ເຮົາມັນຢາກສູງກວ່າໜ້ອຍໜຶ່ງ. ໃສ່ເກຍໜ້ອຍ. ກວ່າກໍໃສ່ໄດ້ ບໍ່ເປັນຫຍັງ. ນີ້ ເຫັນບໍ່ ເອັຟຊີ ແຟນຄລັບ ເຫັນຫຼືຍັງ? ລົດຄັນເດີມອີກແລ້ວວະນີ້ເນາະ ລົດກະປ໋ອງຂາວອີກແລ້ວວະ. ຄັນຈັກບໍ່ເພ ໝໍ້ນ້ຳບໍ່ຍ້ອຍ ເຄື່ອງຍົນນ້ຳມັນລິນບໍ່ຍ້ອຍ ກະເປັນເລື່ອງອື່ນໄປຕິກໆ. ຈັ່ງວ່າເປັນແນວນີ້ ທ່ານຜູ້ຊົມ ເອັຟຊີ ແຟນຄລັບ. ໂອ້ຍ ນ້ອງທິດາລາວກໍບໍ່ຍອມລົງຈາກລົດ ແລະ ແມ່ເຕືອນກໍບໍ່ຍອມລົງຈາກລົດ ຍ່ຳກິນອັນນ່າ ອ້ອຍເສີຍຢູ່. ຍັງໄຄວ່າໂຊກດີວ່າ ໜ້າຈະຮອດອູ່ສ້ອມລົດ ໜ້າຈະຮອດຮ້ານແປງລົດລະ ຄືວ່າເຫັນຊ່າງເພິ່ນມາເບິ່ງຢູ່ເນາະ. ເຫຼັກຕະປູເກືອບສ່ຳນິ້ວກ້ອຍທິດາລາວພຸ້ນນະ ຍັງໃໝ່ໆຢູ່ເລີຍທຸກຄົນເອີຍ ບໍ່ຄົດບໍ່ງໍ ຊື່ພັດ ມາແທງຈຶກ ປ້າ ເປັນຮູສ່ຳປາຍໄມ້ທູ່ ລາວວ່າເປັນຈັ່ງຊັ້ນ. ໂອ້ຍເນາະ ກະຫວັງວ່າຄັນວ່າໂຊກຮ້າຍ ມື້ນີ້ກະມັນຊິມີຄວາມໂຊກດີເຂົ້າມາ. ຊ່ວງນີ້ລົດຄັນນີ້ກະເປັນດຸເປັນດັນ ເປັນກະຈັ້ນເປັນກະຈໍ້ ທຸກການເດີນທາງບ່າມືເປັນເນາະ. ກະຫວັງວ່າຈົບປີໃໝ່ຟ້າໃໝ່ໄປແລ້ວ ວິດປີເກົ່າໄປແລ້ວ ປີໃໝ່ຟ້າໃໝ່ກະຊິດີແດ່ກະບໍ່ ໂຊກຮ້າຍເຂົ້າມາຕິກໆ. ເອົ້າ ມັນຊິມາໃຫ້ມັນມາໂລດ ເອັຟຊີ ແຟນຄລັບ ພ້ອມທີ່ຈະເປັນໂຕຮັບຮອງຄວາມທຸກຄວາມຍາກໄປພ້ອມບ້ານສີວິໄລ ໃຫ້ມັນມາເຕັມອັດຕາຊະ ຈົນໃຫ້ຄວາມທຸກມັນໝົດ ແລ້ວກໍໃຫ້ຄວາມຮັ່ງຄວາມມີປະທັງເຂົ້າມາບ້ານສີວິໄລ. ຂໍໃຫ້ພໍ່ພູແມ່ເຜິ້ງທິດາລາວໂງ່ຫົວຂຶ້ນຕັ້ງກໍດໍ ມີເງິນມີຄຳໄຫຼເຂົ້າມາເທມາບ້ານສີວິໄລກໍແລ້ວກັນ. ແລ້ວກໍລວມໄປເຖິງເອັຟຊີ ແຟນຄລັບ ໂຕໃດມັນບໍ່ດີ ໂຊກຮ້າຍ ໃຫ້ມັນໄປກັບຜີເກົ່າ. ປີໃໝ່ນີ້ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກຫວຍເບີໃຫຍ່ໝົດສູ່ຜູ້ສູ່ຄົນ. ນ້ອງຮັກຂອງເຈບ່າວລາວກໍຢູ່ຫຼວງພະບາງ ກໍຖືກ 400 ກວ່າລ້ານກີບ. ປາດໂທ້ ກໍຝາກມາໃຫ້ໃຊ້ຢູ່ເດ້ ຝາກມາໃຫ້ໃຊ້ຢູ່ເນາະ ກໍຮູ້ສຶກດີອົກດີໃຈຢູ່ ບໍ່ໄດ້ຫ່າງເຫີນກັນໄປກັນ 2-3 ເດືອນນີ້ແຫຼະ ຂຶ້ນໄປຍາມໃດກໍໄປຫາກັນຄືເກົ່າ ກິນເຂົ້ານຳກັນຄືເກົ່າ. ຄືບໍ່ໃຫ້ມັນຖືກຫຼາຍແດ່ ວ່າເປັນຕື້ເປັນພັນລ້ານພຸ້ນນະ ອັນນີ້ມັນຖືກໜ້ອຍ. ເຮັດບຸນມາໜ້ອຍຖືກໜ້ອຍ ດຽວທີ່ເຮົາບາງທີຊິຖືກ 2-3 ຕື້ ທຸກຄົນພໍຊິມີລົດໃຫຍ່ຂີ່ນຳໝູ່ຢູ່ດອກ. ເອົ້າ ເປັນແຕ່ເລື່ອງເພ້ອຝັນ ທ່ານຜູ້ຊົມ. ສະຫຼຸບລວມແລ້ວ ທິດາລາວເດີນທາງຮອດບ້ານຮອດເຮືອນ ບ້ານໂພນຍານາງ ສຳເລັດເສັດສິ້ນປອດໄພເນາະ. ກໍຝາກເອົາໄວ້ພຽງສ່ຳນີ້ ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ ສະບາຍດີ.